ນີ້ຈະເປັນພິທີການຕັ້ງເສົາເອກຫຼັງທີ 3 ຂອງເດືອນຕຸລາປີ 2025 ຊຶ່ງຈັດຂຶ້ນໃນວັນທີ 24 ຕຸລາທີ່ຜ່ານມາ. ທາງທີມງານບໍລິສັດຂວັນໃຈຊັບອອກແບບ ແລະ ຮັບເໝົາກໍ່ສ້າງ ຂໍຂອບໃຈມາຍັງຄອບຄົວຂອງທ່ານ ສົມຊາຍ ບຸນມີ ທີ່ເລືອກບໍລິສັດຂອງພວກເຮົາດູແລໂຄງການກໍ່ສ້າງເຮືອນພັກອາໄສຫຼັງສອງຊັ້ນ. ພິທີການຕັ້ງເສົາເອກແມ່ນດຳເນີນໄປຕາມຮີດຄອງສາສະໜາ. ເສົາເອກເປັນເສົາທີ່ສຳຄັນ ເພາະເປັນເສົາຫຼັກຂອງບ້ານ. ກ່ອນຈະເລີ່ມພິທີ ເຮົາກໍໄດ້ມີການກະກຽມ ໂດຍຈະມີທາງທີມງານຂອງບໍລິສັດ ແລະ ທາງເຈົ້າຂອງບ້ານໄດ້ມີສ່ວນຮ່ວມໃນການກະກຽມງານຮ່ວມກັນ. ການດຳເນີນພິທີແມ່ນເລີ່ມຕັ້ງແຕ່ເຊົ້າຂອງວັນທີ 24 ທຸກຢ່າງແມ່ນເປັນໄປດ້ວຍດີ. ທາງບໍລິສັດພວກເຮົາກໍໄດ້ແຕ່ຫວັງວ່າລູກຄ້າຈະໄດ້ຮັບຄວາມອົບອຸ່ນຈາກທາງທີມງານບໍລິສັດ ເພາະວ່າເຮົາໃຫ້ຄວາມສຳຄັນຕັ້ງແຕ່ເລີ່ມໂຄງການຈົນຈົບໂຄງການ. ແລະ ແລ້ວໃນທີ່ສຸດກໍເປັນການຍົກເສົາເອກຂຶ້ນ. ເສົາເອກເປັນເສົາຫຼັກ ເສົາຄ້ຳເສົາຄູນໃຫ້ແກ່ບ້ານ ໃຫ້ຜູ້ຢູ່ອາໄສຮັ່ງມີ ຢູ່ເຢັນເປັນສຸກ. ດັ່ງນັ້ນເຂົາຈຶ່ງໃຫ້ຄວາມສຳຄັນກັບການຕັ້ງພິທີເສົາເອກກ່ອນທີ່ຈະເລີ່ມສ້າງບ້ານ ເພື່ອໃຫ້ການສ້າງບ້ານເປັນໄປດ້ວຍດີ ແລະ ລາບລື່ນ. ແລ້ວຫຼັງຈາກນັ້ນການຍົກຕັ້ງເສົາເອກກໍແລ້ວເປັນທີ່ຮຽບຮ້ອຍ. ຂໍຂອບໃຈກັບທາງທີມງານບໍລິສັດທີ່ໄດ້ມາຊ່ວຍກັນ ບໍ່ວ່າຈະສະໜາມໃດກໍຕາມ ແລະ ກໍຂໍຂອບໃຈມາຍັງລູກຄ້າທີ່ໄວ້ວາງໃຈ ແລະ ເຊື່ອໃຈໃຫ້ບໍລິສັດເຮົາດູແລໂຄງການນີ້. ພວກເຮົາຈະເຮັດຢ່າງເຕັມທີ່ຕາມທີ່ເຄີຍໄດ້ບອກໄວ້. ຂວັນໃຈໃຫ້ລູກຄ້າຫຼາຍກວ່າບ້ານ. ໃຜທີ່ສົນໃຈຢາກຕິດຕໍ່ສອບຖາມ ສາມາດທັກຫາທາງນີ້ໄດ້ເລີຍ.